ສະບາຍດີບັນດາທ່ານ, ຢາກປະຊາສຳພັນໃຫ້ທ່ານຮູ້ແນວນີ້ເນາະວ່າ ມື້ແລງຂອງມື້ນີ້, ມື້ແລງຂອງວັນທີ 2 ເດືອນຕຸລານີ້, ວັນທີ 2 ເດືອນ 10 ນີ້ ຈະມີການໄລຟ໌ສົດກ່ຽວກັບກໍລະນີບໍລິສັດພອນສັກເນາະ ທີ່ວ່າລັດຖະບານໄດ້ອະນຸມັດເງິນກູ້ໃຫ້ແກ່ບໍລິສັດພອນສັກເຖິງ4.7 ຕື້ໂດລາ. ຊິມາເວົ້າລາຍລະອຽດ, ຊິມາໄລຟ໌ສົດ ແລ້ວກໍເວົ້າລາຍລະອຽດກ່ຽວກັບເລື່ອງນີ້ເນາະ. ໃຫ້ທ່ານຕິດຕາມຊ່ອງຢູທູບເນາະ ອຸ່ນແກ້ວຄົນກັບຂ່າວ ກໍຄລິກເຂົ້າໄປໂລດ. ຕິດຕາມຊ່ອງຢູທູບ ອຸ່ນແກ້ວຄົນກັບຂ່າວ ຕີພາສາລາວເຂົ້າໄປໂລດ. ເວລາປະມານ 9 ໂມງແລງຂອງມື້ນີ້ລະ ຊິໄລຟ໌ສົດເນາະ ໃຫ້ທ່ານຕິດຕາມເດີ. ແລ້ວພົບກັນຕອນ 9 ໂມງມື້ແລງ.